ໂອເຄ ສະບາຍດີນ້ອງໆທຸກຄົນເນາະ. ສຳລັບວິດີໂອນີ້ ອາຈານຊິມາແກ້ຕໍ່ຢູ່ໃນຂໍ້ທີ 24 ກັບຂໍ້ທີ 25 ເຊິ່ງຄຳຕອບຫຼາຍນ້ອງອາດຊິເຫັນອາຈານໝາຍໂຕສີເຫຼືອງແມ່ນຄຳຕອບທີ່ຖືກຕ້ອງເນາະ. ແລ້ວເຮົາໄປເບິ່ງເນື້ອໃນລາຍລະອຽດຂັ້ນຕອນໃນການແກ້ຕ່າງໆ. ຄືຢູ່ໃນຂໍ້ທີ 24 ນີ້ມັນເປັນແນວນີ້ ກໍຄືເຂົາໃຫ້ມາແມ່ນ x ເທົ່າກັບລົບ 8 y ເທົ່າກັບລົບ 1 ສ່ວນ 2 ໃຫ້ເຮົາໄປຊອກຫາຄ່າສົມບູນຂອງມັນ ກໍຄື x ຄູນ y ມີຄ່າເທົ່າໃດເນາະ. ອັນນີ້ແມ່ນຂໍ້ທີ 24. ສ່ວນຂໍ້ທີ 25 ກໍຄືເຂົາໃຫ້ສົມຜົນມາແບບນີ້ ໃຫ້ເຮົາໄປຊອກຫາຄ່າຂອງ x ມີຄ່າເທົ່າໃດເນາະ. ຢູ່ໃນນີ້ອາຈານຊິມາເລີ່ມຂໍ້ທີ 24 ກ່ອນ. ຂໍ້ທີ 24 ນີ້ກໍຄືຂໍ້ທີ 24 ເນາະ ອາຈານຊິຂຽນຢູ່ນີ້ເລີຍ. ຂໍ້ທີ 24 ອາຈານຊິຂຽນຈາກຫຍັງ? ກໍຄືເຂົາໃຫ້ມາແມ່ນ x ມີຄ່າເທົ່າກັບລົບ 8 y ມີຄ່າເທົ່າກັບຫຍັງ? ເທົ່າກັບລົບ 1 ສ່ວນ 2 ໃຫ້ເຮົາໄປຊອກຫາຫຍັງ? ໃຫ້ເຮົາໄປຊອກຫາ x ຄູນ y ເນາະ ກໍຄືຄ່າສົມບູນຂອງ x ຄູນ y ນີ້ມີຄ່າເທົ່າກັບເທົ່າໃດເນາະ. ຢູ່ໃນນີ້ງ່າຍໆ ພີ່ນ້ອງ ເພາະວ່າຫຍັງ? ເພາະວ່າເງື່ອນໄຂທີ່ເຂົາໃຫ້ມາ x y ເຂົາໃຫ້ມາເບິດ ມີແຕ່ພີ່ນ້ອງເອົາຄ່າ x y ນີ້ໄປແທນໃສ່ພາກສ່ວນຢູ່ໃນນີ້ ຢູ່ໃນຄ່າສົມບູນມັນ ແລ້ວເຮົາຈະໄດ້ຄຳຕອບເລີຍເນາະ. ຢູ່ໃນນີ້ເຮົາໄດ້ ເອົາ ອາຈານຊິຂຽນເນາະ ເຮົາໄດ້ກໍຄື x y ຂຽນໄວ້ຄືເກົ່າ ເທົ່າກັບ x ມີຄ່າເທົ່າກັບລົບ 8 ນີ້ ມາຄູນໃຫ້ y ມີຄ່າເທົ່າກັບລົບ 1 ສ່ວນ 2 ລົບຄູນລົບເນາະ ລົບຄູນລົບໂຕນີ້ນີ້ ເຮົາມາຄູນຄ່າບວກ ຄັນຄ່າບວກແລ້ວ ຢູ່ໃນນີ້ພີ່ນ້ອງກໍຂຽນອອກມາເລີຍເນາະ ກໍຄືເຮົາໄດ້ 8 ມາຄູນໃຫ້ 1 ສ່ວນ 2 ເທົ່າກັບ 8 ຄູນ 1 ໄດ້ຫຍັງ? ນີ້ ເອົາ 8 ມາຄູນໃຫ້ 1 ເທົ່າກັບ 8 ຫານ 2 ໄດ້ຫຍັງ? ໄດ້ຫຍັງ? ໄດ້ຄ່າສົມບູນຂອງ 4 ຄ່າສົມບູນຂອງ 4 ປົດອອກກໍມີຄ່າເທົ່າກັບ 4. ອັນນີ້ຄືຄຳຕອບຢູ່ໃນຂໍ້ທີ 24 ແມ່ນເທົ່າກັບ 4 ເນາະ. ເຮົາໄດ້ແຫຼະ ສຳລັບຢູ່ໃນຂໍ້ 24 ເຮົາໄປເບິ່ງຢູ່ໃນຂໍ້ທີ 25 ເນາະ. ຂໍ້ທີ 25 ນີ້ ແນວນີ້ກໍຄື ເຂົາໃຫ້ມາແມ່ນຫຍັງ? ອາຈານຊິຂຽນຈາກ 2x ລົບ 5 ເທົ່າກັບຫຍັງ? ເທົ່າກັບລົບ 3x ບວກກັບ 10 ນີ້ ໃຫ້ເຮົາໄປຊອກຫາຄ່າຂອງ x. ສະນັ້ນ ຢູ່ໃນນີ້ນີ້ ການແກ້ສົມຜົນຂັ້ນໜຶ່ງກໍຄື ຜູ້ນ້ອງຍ້າຍຕົວລັບໃຫ້ໄປຢູ່ນຳກັນ ແລະ ຍ້າຍຕົວເລກໃຫ້ໄປຢູ່ນຳກັນ. ຕົວລັບຄືພາກສ່ວນໃດ? ພາກສ່ວນມີ x ນີ້ ຍ້າຍມາຢູ່ນຳກັນ. ພາກສ່ວນຕົວເລກກໍຄືຕົວນີ້ ຍ້າຍໃຫ້ມາຢູ່ນຳກັນ. ຢູ່ໃນນີ້ນີ້ ອາຈານມີກໍຄື 2x ຂຽນໄວ້ຄືເກົ່າ. ຕົວນີ້ລົບ 3x ອາຈານຍ້າຍຂຶ້ນມາ ເຄື່ອງໝາຍຈາກລົບປ່ຽນເປັນບວກເນາະ. ຄັນປ່ຽນເປັນບວກ ຕົວນີ້ອາຈານໄດ້ບວກໃຫ້ 3x ເທົ່າກັບ 18 ຂຽນໄວ້ຄືເກົ່າ. ບັດນີ້ຫຍັງ? ລົບ 5 ອາຈານຍ້າຍລົງມາ ຈາກລົບກາຍເປັນບວກ ນີ້ ຄັນກາຍເປັນບວກ ອາຈານໄດ້ບວກ 5 2x ບວກກັບ 3x ໄດ້ຫຍັງ? ໄດ້ 5x ນີ້ເທົ່າກັບ 18 ບວກກັບ 5 ໄດ້ຫຍັງ? 18 ບວກກັບ 5 ເຮົາໄດ້ 23 ນີ້ 23 ເນາະ. ຢູ່ໃນນີ້ນີ້ ຄັນໄດ້ 23 ໂອ້ ອາຈານຂຽນຜິດ ຂໍໂທດເນາະ. ຄືຕົວນີ້ມັນບໍ່ແມ່ນ 18 ເດີ ອາຈານລືມ. ຕົວນີ້ຈະແມ່ນ 10 ເນາະ ລົບ 3 ອີກ 10 ຕົວນີ້ອາຈານກໍລືມອອກກ່ອນເນາະ. ໂອເຄ 10 ຍ້າຍມາຈະເປັນບວກ 5 ເນາະ. ໂອເຄ ລຶບຕົວນີ້ຖິ້ມ. ໂອເຄ ຈະເປັນ 15 ເນາະ. ນີ້ 15 ຢູ່ໃນນີ້ ຜູ້ນ້ອງກໍຖອນເອົາຄ່າຂອງ x ເທົ່າກັບ 15 ມາສ່ວນຫຍັງ? ມາສ່ວນໃຫ້ 5 15 ສ່ວນ 5 ມີຄ່າເທົ່າກັບ 3. ນີ້ຄືຄຳຕອບສຸດທ້າຍ. ສະແດງວ່າໃຈຜົນທີ່ເຮົາໄດ້ x ມີຄ່າເທົ່າກັບ 3 ຄຳຕອບຂອງເຮົາກໍຄືຂໍ້ ຄໍຄວາຍເນາະ. ອັນນີ້ແມ່ນຢູ່ໃນສອງຂໍ້ທີ່ອາຈານແກ້ໃຫ້ຜູ້ນ້ອງເຫັນເນາະ ຂັ້ນຕອນໃນການແກ້ລາຍລະອຽດຕ່າງໆ. ສຳລັບນ້ອງໃດທີ່ສົນໃຈເນາະ ກໍສາມາດທັກມາຖາມອາຈານຄືນ ຫຼືວ່າມີບົດເລກຫຍັງສົນໃຈກໍສາມາດແຊັດມາຖາມອາຈານໄດ້.